ພິທີປະກາດການຈັດຕັ້ງຄະນະບໍລິຫານງານສະຫະພັນກິລາມວຍສາກົນແຫ່ງຊາດລາວ ຊຸດໃໝ່ສົກປີ 2025 ຫາ 2028 ເພື່ອນຳພາຈັດຕັ້ງປະຕິບັດການເຄື່ອນໄຫວຂອງວົງການກິລາມວຍສາກົນໃຫ້ເປັນລະບົບ, ສ້າງນັກກິລາໃຫ້ມີຄຸນນະພາບ ແລະ ສ້າງຮຸ່ນສືບທອດໃນອະນາຄົດ. ໃນວັນທີ 5 ມີນາ 2025 ຢູ່ທີ່ບໍລິສັດ ເບສ ເທເລຄອມ ໄດ້ຈັດກອງປະຊຸມສະຫຼຸບຜົນງານການເຄື່ອນໄຫວຂອງສະຫະພັນມວຍສາກົນແຫ່ງຊາດລາວປະຈຳປີ 2024 ແລະ ແຜນການພັດທະນາມວຍສາກົນ 5 ປີ ແຕ່ປີ 2025 ຫາ 2028 ໂດຍການເປັນປະທານຂອງທ່ານ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ສີຈັນ ຈິດຕະປັນຍາ ຮັກສາການຫົວໜ້າກົມກິລາລະດັບສູງ, ທ່ານ ແສງພອນ ພົນອາມາດ ຮອງປະທານ ເລຂາທິການຄະນະກຳມະການໂອລິມປິກແຫ່ງຊາດລາວ ພ້ອມດ້ວຍຄະນະບໍລິຫານງານສະຫະພັນກິລາມວຍສາກົນແຫ່ງຊາດລາວເຂົ້າຮ່ວມ. ໃນພິທີໄດ້ມີການສະຫຼຸບຜົນງານການເຄື່ອນໄຫວຂອງສະຫະພັນມວຍສາກົນແຫ່ງຊາດລາວໃນໄລຍະປີ 2024 ຜ່ານມາ, ພ້ອມທັງຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງສຶກສາ ວ່າດ້ວຍການຮັບຮອງເອົາການປັບປຸງກົງຈັກການຈັດຕັ້ງຄະນະບໍລິຫານງານສະຫະພັນມວຍສາກົນແຫ່ງຊາດລາວຊຸດໃໝ່ ສົກປີ 2025 ຫາ 2028 ທັງໝົດ 15 ທ່ານ. ໃນນີ້ໄດ້ຕົກລົງແຕ່ງຕັ້ງທ່ານ ພົນຈັດຕະວາ ຄຳຄິດ ໄຊສົງຄາມ ເປັນປະທານສະຫະພັນມວຍສາກົນແຫ່ງຊາດລາວ ແລະ ແຕ່ງຕັ້ງຮອງປະທານຫ້າທ່ານ ປະກອບມີ ທ່ານ ພຶດສະພາ ພູມມະໄລສັກ ປະທານບໍລິສັດເອເຊຍລົງທຶນພັດທະນາ ແລະ ກໍ່ສ້າງຈຳກັດຜູ້ດຽວ, ທ່ານ ພັນເອກ ສົມພັນ ສີວົງໄຊ ຫົວໜ້າກົມໂຄສະນາອົບຮົມກະຊວງປ້ອງກັນປະເທດ, ພັນເອກ ສີບູນ ທຳມະວົງ ຫົວໜ້າການເມືອງກິລາກອງທັບ, ທ່ານ ພອນປະເສີດ ອິນທະສອນ ປະທານກຸ່ມບໍລິສັດ 3S ພັດທະນາ ແລະ ທ່ານ ວິລະຈິດ ຈິດປັນຍາ ຜູ້ອຳນວຍການບໍລິສັດ KSC ແລະ ກໍ່ສ້າງຈຳກັດຜູ້ດຽວ, ພ້ອມດ້ວຍຄະນະບໍລິຫານງານອີກເກົ້າທ່ານ. ຫຼັງຈາກປະກາດແຕ່ງຕັ້ງຄະນະບໍລິຫານຊຸດໃໝ່ຢ່າງເປັນທາງການ, ປະທານສະຫະພັນມວຍສາກົນແຫ່ງຊາດລາວກໍໄດ້ກ່າວຮັບໜ້າທີ່ ພ້ອມທັງລາຍງານແຜນພັດທະນາໃນອະນາຄົດວ່າ, ຄະນະບໍລິຫານງານສະຫະພັນຊຸດໃໝ່ ແມ່ນຈະສືບຕໍ່ເຄື່ອນໄຫວວຽກງານທີ່ຄະນະຊຸດເກົ່າໄດ້ປະຕິບັດໃນໄລຍະຜ່ານມາ ແລະ ມີແນວທາງໃນການພັດທະນາກິລາມວຍສາກົນໃນອະນາຄົດໃນຫຼາຍດ້ານເຊັ່ນ ຈະຊຸກຍູ້ ແລະ ສົ່ງເສີມກິລາມວຍສາກົນໃຫ້ເປັນລະບົບຄົບຊຸດ, ສ້າງນັກກິລາຮຸ່ນສືບທອດ, ຈັດໃຫ້ມີການຄັດເລືອກນັກກິລາ, ມີການກໍ່ສ້າງນັກວິຊາການດ້ານວິຊາສະເພາະ, ໂດຍນຳໃຊ້ຫຼັກການທາງດ້ານວິທະຍາສາດການກິລາເຂົ້າມາຝຶກແອບນັກກິລາໃນແຕ່ລະຄັ້ງ, ຍົກລະດັບການພັດທະນານັກກິລາມວຍສາກົນທາງດ້ານປະລິມານ ແລະ ຄຸນນະພາບ, ໂດຍມີງົບປະມານຈາກພາກລັດ, ພາກເອກະຊົນ ແລະ ແຫຼ່ງທຶນອື່ນໆ ຕາມຄວາມເໝາະສົມ, ຈັດການແຂ່ງຂັນພາຍໃນປະເທດໃຫ້ໄດ້ມີການເຄື່ອນໄຫວ ໂດຍສະເພາະໃນວັນສຳຄັນຂອງຊາດ, ການແຂ່ງຂັນມວຍຊິງຊະນະເລີດທົ່ວປະເທດ, ການຊິງຂັນໃນລະດັບຕ່າງໆ, ໂດຍຈັດໃຫ້ມີສອງລຸ້ນຄື ລຸ້ນເຍົາວະຊົນ ແລະ ລຸ້ນທົ່ວໄປ, ທັງມວຍຊາຍ ແລະ ມວຍຍິງ, ເພື່ອເປັນບ່ອນອີງໃນການຄັດເລືອກນັກກິລາຕົວແທນທີມຊາດ ເພື່ອເຂົ້າແຂ່ງຂັນໃນເວທີພາກພື້ນ ແລະ ສາກົນ, ພັດທະນາຂີດຄວາມສາມາດ ແລະ ເປັນເຈົ້າພາບໃນການຈັດການແຂ່ງຂັນມວຍສາກົນໃນຂົງເຂດບັນດາປະເທດອາຊຽນ ແລະ ນານາຊາດ, ເພື່ອເປັນບ່ອນອີງສືບຕໍ່ໃນການເປັນເຈົ້າພາບກິລາຊີເກມໃນປີ 2031. ຂ້າພະເຈົ້າ ພົນຈັດຕະວາ ຄຳຄິດ ໄຊສົງຄາມ ເປັນປະທານສະຫະພັນມວຍສາກົນແຫ່ງຊາດລາວຊຸດໃໝ່. ຖືວ່າຄະນະຂອງຂ້າພະເຈົ້ານີ້ ຖືວ່າຈະຮັບຜິດຊອບການບໍລິຫານງານສະຫະພັນດັ່ງກ່າວ ນັບແຕ່ປີ 2025 ເຖິງ 2028 ຖືວ່າ 4 ປີຫັ້ນແຫຼະ. ໃນຄະນະຊຸດນີ້ນີ້ ມີຂ້າພະເຈົ້າເປັນປະທານ ແລະກະມີຄະນະປະທານ ພ້ອມທັງທີ່ປຶກສານີ້ແມ່ນຫົກທ່ານ. ຈາກນັ້ນແລ້ວກະມີພາກສ່ວນຄະນະກຳມະການຕ່າງໆ ທີ່ຊ່ວຍວຽກໃນສະຫະພັນນີ້ ລວມທັງໝົດມີ 15 ທ່ານ. ແລະສຳລັບສະຫະພັນຂອງພວກຂ້າພະເຈົ້ານີ້ ກໍຖືວ່າໄດ້ຮັບການສ້າງຕັ້ງໃນມື້ນີ້ນີ້ແຫຼະ ຫາກໍແລ້ວໃນສົດໆຮ້ອນໆຫວ່າງໜຶ່ງນີ້. ແລະໃນຊຸມປີຕໍ່ໄປນີ້ ຂ້າພະເຈົ້າກໍໄດ້ໃຫ້ຄຳໝັ້ນສັນຍາວ່າ ແລະກໍສ້າງຄວາມຕັດສິນໃຈສູງຫັ້ນແຫຼະ ຕໍ່ທາງຂັ້ນເທິງ ກໍຄືໂດຍສະເພາະແມ່ນທາງການນຳ ຄະນະນຳຂອງກະຊວງສຶກສາທິການ ແລະ ກິລາ ເພື່ອເຮັດຈັ່ງໃດໃນຊຸມ 4 ປີຕໍ່ໜ້ານີ້ ເພື່ອຈະໄດ້ພັດທະນາກິລາມວຍສາກົນຂອງພວກເຮົານີ້ ໃຫ້ມັນມີອັນໃໝ່ ເອີ້ນວ່າໃຫ້ໄດ້ກ້າວຂຶ້ນອີກຂັ້ນໜຶ່ງ ເພື່ອໃຫ້ທັງເວທີພາກພື້ນ ກໍຄືສາກົນໄດ້ຮັບຮູ້ ກິລາປະເພດດັ່ງກ່າວຢູ່ພາຍໃນປະເທດເຮົານີ້ ວ່າມີຄວາມກ້າວໜ້າພັດທະນາແນວໃດ ແລະ ສິ່ງສຳຄັນໃນການພັດທະນາໂຕນີ້ນີ້ ພວກເຮົາກໍໄດ້ໃຫ້ຄຳໝັ້ນສັນຍາວ່າເຮັດຈັ່ງໃດກໍເຮັດເນາະ. ພວກເຮົາຈະເບິ່ງອັນເກົ່າວ່າອັນໃດມັນອັນບົກຜ່ອງ ອັນໃດບໍ່ຄັກບໍ່ແນ່ ແລະ ອີງໃສ່ໂຕເກົ່ານີ້ ອັນຜິດພາດອັນເກົ່າ ສົມມຸດວ່າຈັ່ງຊັ້ນຫັ້ນນະ ເພື່ອມາພັດທະນາໃຫ້ມັນມີອັນໃໝ່ ແລະ ເຮັດໃຫ້ການແຂ່ງຂັນຢູ່ພາຍໃນປະເທດ ກໍຄືຕ່າງປະເທດຫັ້ນ ໃຫ້ມີບາດກ້າວອັນໃໝ່ ໃຫ້ພົ້ນເດັ່ນ. ອີກອັນນະ ບັນຫາໜຶ່ງຫັ້ນ ສຳລັບການພັດທະນານັກກິລານີ້ແມ່ນເລື່ອງສຳຄັນເນາະ. ອັນນີ້ແມ່ນຂ້າພະເຈົ້າກໍຊິໄດ້ນຳພາໝູ່ຄະນະຫັ້ນ ລົງສູ່ທ້ອງຖິ່ນຢ່າງກວ້າງຂວາງ ເພື່ອເຮັດຈັ່ງໃດໃຫ້ທຸກພາກສ່ວນມີສ່ວນຮ່ວມ ແລ້ວກະພວກເຮົາກໍໄດ້ນັກກິລາທີ່ດີ ເພື່ອມາປະກອບເຂົ້າໃນສະຫະພັນຂອງພວກເຮົານີ້ ເພື່ອຝຶກຊ້ອມແຂ່ງຂັນເນາະ ໃນກິລາປະເພດຕ່າງໆ ທັງຢູ່ພາຍໃນ ແລະ ຕ່າງປະເທດ. ອີກອັນໜຶ່ງ ພວກເຮົາກໍຈະໄດ້ຄົ້ນຄວ້າຊອກຫາຄູຝຶກນະ ທີ່ມີຄວາມຮູ້ຄວາມສາມາດ ມີປະສົບການທີ່ແທ້ຈິງ ເພື່ອມາຝຶກນັກກິລາດັ່ງກ່າວນີ້ໃຫ້ມີຄຸນນະພາບ ໃຫ້ມີຄວາມເຂັ້ມແຂງ ແລະ ສາມາດຍາດເອົາໄຊຊະນະໃນການແຂ່ງຂັນຕ່າງໆໄດ້. ແຕ່ແນ່ນອນແລ້ວ ທຸກສິ່ງທຸກຢ່າງທີ່ຂ້າພະເຈົ້າວ່າມານີ້ ນອກປາສະຈາກການອຸ້ມຊູຊ່ວຍເຫຼືອ ບໍ່ວ່າທາງດ້ານຈິດໃຈ ກໍຄືທາງດ້ານອັນນາວັດຖຸ ກໍຄືທາງດ້ານງົບປະມານຕ່າງໆນີ້ ພວກເຮົາກໍຊິໄດ້ຄົ້ນຄວ້າ ຊຸກຍູ້ ເຮັດຈັ່ງໃດເພື່ອໃຫ້ໄດ້ການອຸປະຖຳເນາະ ຄ້ຳຊູຈາກພາກສ່ວນຕ່າງໆ ລວມທັງອັນນາການສະໜັບສະໜູນຈາກພາກລັດ ກໍຄືການສະໜັບສະໜູນຈາກບັນດາທຸລະກິດ ຫ້າງຮ້ານຕ່າງໆ ເພື່ອເຮັດຈັ່ງໃດໃຫ້ວົງການກິລາມວຍສາກົນຂອງພວກເຮົານີ້ໄດ້ຮັບການພັດທະນາຢ່າງແທ້ຈິງໃນຊຸມປີຕໍ່ໜ້າແຫຼະ. ຂໍຂອບໃຈ. ນອກຈາກນີ້, ທ່ານປະທານຍັງກ່າວຕື່ມອີກວ່າ, ສະຫະພັນມວຍສາກົນແຫ່ງຊາດລາວຊຸດໃໝ່ ແມ່ນຍັງຈະໄດ້ສືບຕໍ່ພົວພັນກັບສາກົນ, ກັບສະມາຄົມມວຍສາກົນທະວີບອາຊີ, ສະມາຄົມມວຍສາກົນນານາຊາດ ແລະ ມວຍໂລກ, ຍາດແຍ່ງເອົາການຊ່ວຍເຫຼືອບໍ່ວ່າທາງດ້ານວັດຖຸອຸປະກອນກິລາ ແລະ ການກໍ່ສ້າງບຸກຄະລາກອນ, ຍົກລະດັບທາງດ້ານເຕັກນິກຂອງນັກກິລາ, ຄູຝຶກ ແລະ ກຳມະການຕັດສິນລະດັບຊາດ, ກໍ່ສ້າງຄູຝຶກ ແລະ ກຳມະການຕັດສິນໃນລະດັບນານາຊາດ, ຕະຫຼອດຮອດຜູ້ບໍລິຫານກິລາ, ແພດປະຈຳສະໜາມ ໃຫ້ໄດ້ມາດຖານ, ໂດຍການສົມທົບກັບສະມາຄົມມວຍສາກົນນານາຊາດ ແລະ ມວຍໂລກ, ຍາດແຍ່ງຂໍການຊ່ວຍເຫຼືອທາງດ້ານງົບປະມານການເງິນຈາກພາຍໃນ, ໂດຍການປຸກລະດົມຂົນຂວາຍກັບບັນດາບໍລິສັດຫ້າງຮ້ານຕ່າງໆ, ເຊັນສັນຍາຮ່ວມມືກັບບາງບໍລິສັດໃນການອຸປະຖຳຫຼັກ, ພັດທະນາກິລາມວຍໃຫ້ໄດ້ມາດຕະຖານຕາມສາມດ້ານຄື ດ້ານການເມືອງແນວຄິດ, ດ້ານຄຸນສົມບັດສິນທຳປະຕິວັດ ແລະ ດ້ານຄວາມຮູ້ຄວາມສາມາດ, ສູ້ຊົນປະຕິບັດນະໂຍບາຍຊຸກຍູ້ສົ່ງເສີມນັກກິລາດີເດັ່ນ, ເກັ່ງໃນທຸກຮູບແບບທີ່ເໝາະສົມຕາມແນວທາງນະໂຍບາຍຂອງພັກລັດ ແລະ ຈັດຕັ້ງເຄື່ອນໄຫວລະບອບປະຊຸມ, ສະຫຼຸບຖອດຖອນບົດຮຽນ, ລາຍງານຂັ້ນເທິງໃຫ້ເປັນປົກກະຕິ.